ວ່າວ່າຫັ້ນແຫຼະ ເອົານ້ຳກໍອົດເອົາລູກເອີຍ. ເອົາຂຶ້ນເລາະເບິ່ງກ່ອນ ລູກເຮົາຊວນນີ້. ອອງໃຜນີ້ ນ້ອງເຂີຍ ອອງລຸງນີ້. ໂອ້ຍ ຄັກໆໆ ສະບາຍອີ່ຫຼີນີ້. ຄັນໃຫ້ລຸງອອງແລ້ວບໍ່ໄດ້ເວີຍ. ເອົ້າ ເຮີ້ຍ ເຮີ້ຍ ລົດໃຜເວີຍ. ເຮີ້ຍ ໃຜນີ້ນະ ແລ້ວລົດມາປະໄວ້ນີ້ ຢ່າໄປໃກ້ເດ້ ເຂົາເຈົ້າວາງລະເບີດໄວ້ຈັກວ່ານີ້. ເອົາໄວ້ ໄມ້ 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 ທຳໄມເດັກນ້ອຍໂຕບໍ່ເປັນໄດ້ເພິ່ນ. ອ່ານເປັນຢູ່ບໍ່ດີເນາະ. ໄປຫາກັນຢູ່ ປ.1 ເນາະ. ນີ້ ພີ່ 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 ທ້າວຫຍັງ? ທ້າວພັດ ທ້າວພັດໄຊ ທ້າວພັດໄຊ. ໂອ້ຍ ຢ່າເລີຍ ເມືອ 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 ເມືອ. ເພື່ອ ເອົ້າ ກໍບອກຢູ່ວ່າລົດຂ້ອຍ ນີ້ຈະເຮັດຫຍັງກັນ? ເພື່ອຫຍັງອັນນີ້? ເອົ້າ ຍຸງຫຼາຍເລີຍປ້າ. ເອົ້າ ກໍມາເບິ່ງສວນ. ອົດເອົານະ ຍຸງກັນ. ກໍມາເບິ່ງສວນ ເຮັດແນວໃດຊະ? ຄະແນນ ເຮົາມອບໃຫ້ ເອົາບໍ່? ໂອ້ ກໍເອົາເນາະ ດີໃຈເດ້. ຈັກແມ່ນບໍ່? ໃຫ້ກ່ອນ. ໂອ້ ບໍ່ແມ່ນຂອງເພິ່ນ ເຂົາກໍດີໃຈນຳເພິ່ນຫັ້ນແຫຼະ. ຈັ່ງໃດ ຫຼັບຕາ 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 ນ້ຳຄິງ ຫຼັບຕາ. ອະທິຖານກ່ອນ ອະທິຖານບໍ່? ອະທິຖານກ່ອນ. ບໍ່ຫຼັບກໍໄດ້ດິ ຫຼັບ ອະທິຖານເບິ່ງດູ. ນີ້ ຈ້ະ ກະແຈຢູ່ນຳໃຜເປັນຂອງຜູ້ນັ້ນ. ໂອເຄ ກະແຈຢູ່ນຳໃຜຂອງຜູ້ນັ້ນ. ໜຶ່ງ ສອງ ສອງ ສາມ ສາມ ເອົາມືຂຶ້ນ. ເອີ ສະຫຼຸບແລ້ວບໍ່ ເປັນຈັ່ງໃດ ຂອງລາວບໍ່? ເປັນຂອງແມ່ນ້ອງນ້ຳຄິງ ພີ່ນ້ອງເອີຍເນາະ. ເປັນຂອງແມ່ນ້ອງນ້ຳຄິງເດີ ພີ່ນ້ອງເດີ. ດີໃຈເບິ່ງ ດຽວ ໂຮງຮຽນເນາະ. ເຮົາດີໃຈ. ຍຸງຫຼາຍເນາະ. ເອົາອອກໄປນອກບໍ່? ມັນແຈ້ງໄດ້ຢູ່ເນາະ. ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ທາງຕ່າງປະເທດ ເພິ່ນບໍ່ປະສົງອອກນາມເດີ. ຂອບຄຸນ ອັນນີ້ກໍແມ່ນ້ຳຄິງກໍຂໍຂອບອັນໃຈນຳຫຼາຍໆເນາະ ທີ່ເມດຕາແມ່ນ້ຳຄິງເນາະ ທີ່ເອັນດູ ຕື່ນຕັນໃຈໄດ໋ນີ້ ທີ່ເມດຕາແມ່ນ້ຳຄິງ ແລ້ວກະທີ່ມອບລົດໃຫ້ແມ່ນ້ຳຄິງ ໄດ້ໃຫ້ອັນຕໍ່ຍອດຕໍ່ຊີວິດແມ່ນ້ຳຄິງ ທີ່ໄດ້ໃຫ້ລູກໄປໂຮງຮຽນເນາະ. ໂດຍ ກໍຂໍຂອບໃຈນຳຜູ້ໃຫຍ່ໃຈດີເນາະ ບໍ່ວ່າຝັ່ງໄທ ຫຼືວ່າຢູ່ຕ່າງປະເທດ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເນາະ ໄປທາງໃດກໍຂໍມີໃຫ້ຄົນຮັກຄົນຫອມເນາະ ຫຼືວ່າເຮັດທຸລະກິດຫຍັງກໍໃຫ້ຈະເລີນຮຸ່ງເຮືອງ ກ້າວໜ້າຕໍ່ໄປ ໝົດທຸກຄົນເລີຍເນາະ. ແມ່ນ້ຳຄິງຂອບໃຈນຳຫຼາຍໆ. ໂດຍ ໂອເຄ ດີໃຈແຮງເນາະ. ງາມ ແມ່ນເດເນາະ ທາໂບ ຊື້ນັ້ນແຫຼະ ຄຳຊິເຊີໄພອ້າຍ ເອົາແຕ່ແອຕົວນັ້ນເດີ ຕົວນັ້ນບໍ່? ຊິມີອັນວາສະໜາຢູ່ບໍ່ອ້າຍເຮົາ? ຄົນເຮົານີ້ບໍ່? ໂຕນີ້ກໍໄດ້ນະເຮົາ ທຳມະດາ ຄົນເຮົານີ້ບໍ່ ນ້ອງໂບເນາະ ນ້ອງວິວເນາະ ມັນບໍ່ຕາຍ ມັນກໍມີ ຄວາມຫວັງ ມີຄວາມຫວັງນະຄົນເຮົາ ພີ່ນ້ອງເອີຍ. ແຕ່ວ່າຊິໄດ້ຫຼືບໍ່ໄດ້ກໍບໍ່ຮູ້ ແຕ່ກໍຂຶ້ນກັບບຸນວາສະໜາເນາະ. ແມ່ນ ແຕ່ວ່າມີຄວາມຫວັງບໍ່ມີເດ້ ເນາະ ແຕ່ບໍ່ຮູ້ວ່າຊິມາຊ້າຫຼືມາໄວແຄ່ນັ້ນແຫຼະ. ໂດຍ ເນາະ ເລື່ອງຢາກໄດ້ນີ້ກໍເປັນເປົ້າໝາຍຂອງທຸກຄົນເນາະ ແມ່ນ ທຸກຄອບຄົວ ບໍ່ໄດ້ວ່າແຕ່ນ້ອງປັດໄຊ ບໍ່ໄດ້ວ່າແຕ່ບ່າວຍາວ ທຸກຄົນທີ່ວ່າຍັງບໍ່ມີລົດໃຫຍ່ໃນຕອນນີ້ ກໍຢາກມີລົດໃຫຍ່ເປັນຂອງຕົວເອງ ພີ່ນ້ອງເອີຍ. ແຕ່ວ່າຄັນວ່າເຮົາມີຄອບຄົວໄດ້ມີລົດໃຫຍ່ແລ້ວ ເພິ່ນກໍຢາກໄດ້ເຮືອນ ຄັນບໍ່ມີເຮືອນເນາະ. ທີ່ແນ່ໆນີ້ ນ້ອງຊິມາສ້ອມລົດໃຫຍ່ບໍ່ນີ້? ບໍ່ ຄືຊື່ສູນອີຊູ ເປີດໄມຢູ່ບໍ່? ເປີດໄມຢູ່ບໍ່? ເອົາ ລືມເບິດ. ສະບາຍດີ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ເອົາ ຫຼັງຈາກທີ່ວ່ານ້ອງປັດໄຊໄປຊື້ລົດມາມື້ເຊົ້ານີ້ ກໍມາຕໍ່ກັນພີ່ນ້ອງ ຫຼັງຈາກທີ່ວ່າ FC ຫຼາຍຄົນກະລຸ້ນເນາະພີ່ນ້ອງເນາະ ບາງຄົນກໍວ່າຂອງຜູ້ນັ້ນຜູ້ນີ້ ນ້ອງປັດໄຊເຂົ້າໄປເບິ່ງໃນຄອມເມັນ ກໍອ່ານເບິ່ງພີ່ນ້ອງເນາະ. ເປີເຊັນເດ້ ເປີເຊັນທີ່ເພິ່ນຄອມເມັນມານະ ທັງນັ້ນ ເປີເຊັນຖືກກໍມີຢູ່. ມີເນາະ ມີ ຜູ້ທີ່ເພິ່ນຄອມເມັນ ບໍ່ ໂຕເປີເຊັນຫຼາຍແລ້ວ ເພິ່ນໄປທາງໃດຫຼາຍ ເພິ່ນຄອມເມັນນະ ເດີ ເບິ່ງອັນນີ້ກ່ອນ ບໍ່ວີບໍ່ ຫຼືວ່າ ແຕ່ວ່າແນ່ໆນັ້ນ ບໍ່ວີ ມີແລ້ວ ບໍ່ວີນີ້ ອັນນີ້ກໍຂໍໃຫ້ເປັນຂອງບ່າວຍາວນີ້ ບ່າວຍາວຊະ ເອີ ບ່າວຍາວກໍມີເນາະ ຫຼາຍຄົນໄດ້ທີ່ຄອມເມັນນີ້ ຂໍໃຫ້ເປັນຂອງບ່າວຍາວ ໂອ້ ບ່າວຍາວຊະ ເທີດທູນ ຖ້າຈະ ນີ້ ອັນນີ້ກໍ ຖ້າຈະເປັນຂອງພີ່ສາວຂອງສາວເບວແນ່ໆ ເອີ ຫຼາຍຄອມເມັນກະ ໜ້າຈະເປັນຂອງແມ່ນ້ອງນ້ຳຂີງ ເອີ ແມ່ນເດ້ ວ່າ ມັນຫຼາຍຄົນເດ້ ວ່ານີ້ອ້າຍກໍໄປສຳພາດລາວ ລາວກໍວ່າລາວຢາກໄດ້ລົດເດ້ລະ ແມ່ນບໍ່? ແມ່ນ ເຮົາສຳພາດມື້ນະ ກ່ອນໜ້ານັ້ນກະ ລາວກໍວ່າຢາກໄດ້ລົດ ລາວບໍ່ມີລົດຂີ່ໄປ ເຈົ້າຖາມອ້າຍບໍ່? ຖາມຫຍັງ? ເຈົ້າກໍຖາມອ້າຍກັນລະວະ? ຖາມນີ້ແຫຼະ ເອີ ຖາມມັນ ເຈົ້າວ່າເຈົ້າກໍຢາກໄດ້ລົດ ອ້າຍກໍຢາກໄດ້ລົດ ມັນກໍມີເປີເຊັນຢູ່ໄດ໋ເນາະ ຫຼາຍຄົນ ຫຼາຍແງ່ຫຼາຍງາ ເອີ ຕອນນີ້ FC ເຊຍ ອັນລຸ້ນນະ ໜຶ່ງ ບ່າວຍາວ ບ່າວຍາວນີ້ ຍາວຢືນຢູ່ນຳນ້ອງປາໄຊນີ້ ແລ້ວກໍສອງ ພໍ່ຍາວ ພໍ່ຍາວເຮັດເຮືອນນ້ອງນ້ອຍ ໂອ້ ອັນນັ້ນກໍຫຼາຍຢູ່ ອັນນັ້ນກໍ ມີບໍ່ນັ້ນກໍ ລາວກໍຢາກໄດ້ລົດຄືກັນ ລາວກໍຢາກໄດ້ລົດ ລາວຢາກໄດ້ແຕ່ດົນແລ້ວນະ ແມ່ນເດ້ເນາະ ສາມ ແມ່ນ້ອງນ້ຳຂີງ ສີ່ ໂບບີ້ ຫ້າ ນ້ອງເບວ ເພິ່ນກໍວ່າຊື້ໃຫ້ອັນ ຂອງຂວັນ ຜູ້ສາວ ຜູ້ສາວຕົວເອງບໍ່ຈັກພຸ້ນນະ ຂອງຂວັນຜູ້ສາວເນາະ ກໍມີສ່ວນ ເກີດລ່ວງໜ້າ ກໍມີສ່ວນ ມີສ່ວນ ມີສ່ວນ ພີ່ນ້ອງເອີຍ ມີລຸ້ນ ມີລຸ້ນ ບໍ່ແນ່ ບໍ່ແນ່ ຫຼາຍໆ ວ່າຊັ້ນຊະ ຫຼາຍແຮງ ພີ່ນ້ອງເອີຍເນາະ ມັນບໍ່ແນ່ ບໍ່ແນ່ ພີ່ນ້ອງເອີຍເນາະ ໂດຍ ຄອມເມັນເປັນຮ້ອຍນະ ພີ່ນ້ອງເອີຍ ເອົາ ກໍຄືຕອນນີ້ທາງນ້ອງປາໄຊກະໄດ້ເອົາລົດໄປຊ້ອນໄວ້ບ່ອນໜຶ່ງແລ້ວ ພີ່ນ້ອງເນາະ ເຊີໄພອ້າຍຈັກເລີຍ ເອົາ ຖາມດີໆເດີ ອ້າຍກໍຢາກໄດ້ບໍ່? ຕອນນີ້ບໍ່ນ້ອງ? ຄິດວ່າແບບ ໂທລະສັບກໍໄດ້ແລ້ວເນາະ ໂທລະສັບເນາະ ໂທລະສັບກໍຖືວ່າມີໃຊ້ແລ້ວບາດນີ້ ຖາມວ່າຢາກໄດ້ບໍ່ນ້ອງ? ເອີ ຢາກໄດ້ ຢາກໄດ້ ເລື່ອງຢາກໄດ້ ມັນ ຄົນເຮົາມັນບໍ່ມີຄຳວ່າພໍດອກ ພີ່ນ້ອງເອີຍເນາະ ແຕ່ວ່າເລື່ອງຢາກໄດ້ນະ ມັນຢາກໄດ້ ແຕ່ຖາມວ່າບໍ່ຍາວຂັດສົນເລື່ອງລົດບໍ່? ຕອນນີ້ຍັງພໍໄດ້ຂີ່ຢູ່ ພີ່ນ້ອງເອີຍ ເນາະ ໂດຍ ແຕ່ວ່າຄັນໄປໄກອີ່ຫຼີກະບໍ່ລອດ ບໍ່ກ້າເນາະ ບໍ່ລອດ ເພາະວ່າລົດບ່າວຍາວເພິ່ນກໍລົດເຮັດຈັກ ຄືນ້ອງປາໄຊເວົ້າແຫຼະ ເຮັດຈັກແລ້ວ ພີ່ນ້ອງເອີຍ ລົດພາຈັກແຫຼະ ພີ່ນ້ອງ ຖ້າວ່າ ເຮົາຊິໄປໄກແບບ ເວົ້າງ່າຍໆ ແບບໄປເຮືອນນ້ອງນ້ອຍນີ້ຊີ້ນີ້ກໍອາດຈະພໍໄດ້ຢູ່ເລັກໆນ້ອຍໆ ແຕ່ວ່າຄືກໍລະນີຊິໄປລາວໃຕ້ຊີ້ ອ້າຍບໍ່ກ້າໄປ ແມ່ນ ເພາະວ່າຄືຄະແນນລົດໃໝ່ແບບນ້ອງປາໄຊນີ້ ມີແຜນຢູ່ ມີແຜນວ່າຊິລົງລາວໃຕ້ ພີ່ນ້ອງເອີຍ ມີແຜນວ່າຊິລົງລາວໃຕ້ ກໍຄືລົດໃໝ່ນີ້ກ້າຢູ່ ພີ່ນ້ອງເອີຍ ແຕ່ວ່າຄືແບບຊິພາກັນທົວລົງລາວໃຕ້ເດີຊີ້ ໂອ້ ແບບຊວນກັນຂີ່ໄປນີ້ບໍ່? ຄິດຍາກຢູ່ເດ້ ແລ້ວກໍບ່າວບີ້ ຫຼາຍຄົນກໍວ່າໃຫ້ນ້ອງເຂີຍຊະເດີ ເພິ່ນວ່າເນາະ ລົດນ້ອງເຂີຍກໍເບິ່ງແດ່ກວ່າພຸ້ນ ແຕ່ວ່າມື້ນີ້ບໍ່ຈັກໃຫຍ່ເນາະ ມັນກໍໂອກາດຈະໄປຮອດນີ້ ແມ່ນໆ ຫຼາຍເນາະ ກໍຄືໃຫຍ່ກວ່າລົດເຮົາອີກ ແມ່ນ ກໍຕື່ມໜຶ່ງ 125 ໄດ້ນະ ເອີ ອັນນີ້ 110 ໄປຊະພີ່ນ້ອງເອີຍ ມີແຕ່ວ່ານ້ອງປາໄຊ ລຸ້ນເນາະ ແມ່ນລຸ້ນ ມີລຸ້ນ ບ່າວຍາວກໍຍັງມີລຸ້ນຢູ່ເດີພີ່ນ້ອງເດີ ກະດຽວເອົາລົດໃຫ້ນ້ອງປາໄຊໄປໄວ້ຢູ່ສວນນ້ອງເບວແລ້ວ ໄປໄວ້ຢູ່ພຸ້ນແລ້ວ ດຽວຊິໄປເຈີກັນຢູ່ພຸ້ນຊະເນາະ ດຽວວ່າແນວໃດພີ່ນ້ອງເອີຍ ແຕ່ກະຄັນບໍ່ໄດ້ກະຊິເສຍໃຈໃດ໋ ຕີເຮົາບໍ່ຄັນບໍ່ໄດ້ ບໍ່ຕີ ບໍ່ຕີເນາະ ເອີ ກະເຄື່ອງຢູ່ແຫຼະ ຢູ່ໃນໃຈແຫຼະ ເຈັບມາຫຼາຍເທື່ອຫຼາຍທີແລ້ວ ເອີ ເຈັບອີກທີເປັນຫຍັງ ໄປຊະເນາະ ຂໍໃຫ້ ໂອເຄ ໂອເຄ ໄປເດີ ເດີ ເພາະວ່ານ້ອງປາໄຊກໍພ້າວແດ່ພີ່ນ້ອງເອີຍ ຢາກແມ່ກໍໂທນຳຢູ່ທາງນັ້ນກໍໄດ້ ບໍ່ໄດ້ວ່າເອົາໄປເປັນຂອງຂ້ອຍໄດ໋ ຂໍໃຫ້ເປັນຂອງຂ້ອຍເອງກໍໄດ້ ໂດຍ ນ້ອງມິວໄປຢູ່ບໍ່ມື້ນີ້? ໄປອ້າຍ ໄປຄືເກົ່າ ໂດຍ ເອີ ທີແລກວ່າຊິບໍ່ໄປ ບາງທີໄປອັນນັ້ນແຫຼະ ບາງເທື່ອ ໂດຍ ພໍໄດ້ຊ່ອຍກັນນັ້ນນີ້ ເອີ ກໍໄປຍາມນີ້ແຫຼະເນາະ ເພິ່ນວ່າມັນເປັນເວລາພິສູດໃຈເຮົານຳແດ່ ແມ່ນ ຊິທຸກຊິຍາກກະ ກຳລັງເຮັດໄດ້ ກຳລັງເປີດຄລິບຢູ່ ລູກ ທີ່ວ່າຜູ້ສາວບໍ່ປະເຮົາ ແມ່ນໆ ຊ່ວງເວລາພິສູດ ວ່າຊັ້ນຊະ ເປັນຊ່ວງເວລາພິສູດໃນຄອບຄົວເຮົາວ່າ ໂອເຄ ຜູ້ສາວເຮົານີ້ສ່ຳໃດເນາະ ເອີໆ ຖ້າໃນກໍລະນີເພິ່ນຍາກບໍ່ ໃນກໍລະນີເພິ່ນຍາກທາງນີ້ບໍ່ ໂອເຄ ເພິ່ນຍາກວຽກບໍ່ ແບບສຳຄັນກໍໃຄຢູ່ເນາະ ແມ່ນ ແຕ່ເພິ່ນບໍ່ໄດ້ຍາກຫຍັງກະ ມັນບໍ່ໄປກໍຄືວ່າບໍ່ຄືເດ້ພີ່ນ້ອງເນາະ ດຽວເພິ່ນຊິວ່າອີກເນາະ ແລ້ວກະເປັນຊ່ວງເວລາພິສູດໃຈທັງຝ່າຍຍິງທັງຝ່າຍຊາຍພ້ອມແຫຼະ ບັດເພິ່ນບັດໂຕ ປະມານນີ້ນະພີ່ນ້ອງເນາະ ໄປ ດຽວມັນຊິຍາວ ໂດຍ ໂດຍ ພາໄດ້ປະ ມາ ໂອເຄ ໄປ ດຽວໄປເອົາເສື້ອແຂນຍາວໃຫ້ບອບບີ້. ອ່ະ ສະບາຍດີເດີ. ສະບາຍດີ. ໂດຍ ໄປເລີຍ ບ່າວຍາວຂີ່ລົດບອບບີ້. ປຶບ ໄປ ງານດ່ວນ ງານດ່ວນ ພີ່ນ້ອງເອີຍ. ມາທາງນີ້ກໍຈັກຊິເປັນຂອງໃຜແລ້ວ ພີ່ນ້ອງເນາະ. ໄປ ໄປ ໄປ. ນີ້ເນາະ ມາ ອັນນີ້ມາເຮືອນນ້ອງເບວກ່ອນ ນ້ອງເບວເພິ່ນແວ່ອັນນັ້ນ ພີ່ນ້ອງເອີຍ. ທາງນ້າສາວກະອະນາໄມເຮືອນບໍ່? ໂອ້ ມື້ນີ້ວັນຢຸດແລ້ວເນາະ. ແມ່ນ ມື້ນີ້ວັນຢຸດ. ເປັນມື້ຢຸດຂອງເພິ່ນ ພີ່ນ້ອງເອີຍ. ຢ້ານງູຢ້ານງ້ຽວ ຝົນຕົກແນ່. ຊິແລ້ວແລ້ວບໍ່? ຊິແລ້ວແລ້ວ. ອໍ ແລ້ວຊິແລ້ວ ໄປສວນນັ້ນ ອອກໄປສວນໝາກຕ້ອງ ໄປອັນ ເຫັນນ້ອງເບວວ່າຊິພາກັນໄປທາງສວນໝາກຕ້ອງວ່າຊັ້ນ. ແມ່ນ ໄປສວນໝາກຕ້ອງ ໄປສວນໝາກຕ້ອງ ໄປເບິ່ງຮົ້ວ ເບິ່ງວ່າມັນເພບໍ່ ຫຼືຈັ່ງໃດ ຕົວໃດມັນເພ ແລ້ວກໍຊິໄດ້ສ້ອມ ຊິໄດ້ແປງໄວ້. ໄປຊະ ໄປ ໄປນຳກັນຊະເນາະ. ດຽວມາຈັ່ງອະນາໄມໃໝ່ ພີ່ນ້ອງເອີຍເນາະ. ໂດຍ ໂດຍ. ໄປນຳຄິງ ໄປບໍ່? ຮະ ໄປໄດ້ບໍ່? ໄປ ພີ່ນ້ອງເນາະ. ໄປ ດຽວອັນໄປເຈີກັນຢູ່ສວນໝາກຕ້ອງອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂດຍ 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 ດຽວບໍ່ໃສ່ ຂໍຂັບລົດກ່ອນ ພີ່ນ້ອງເອີຍ. ໄປ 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 ພີ່ນ້ອງ ໄປ. ຊິຮອດແລ້ວ ຊິຮອດແລ້ວ. ໃບເຕີຍກໍມາ. ໃສເຂົ້າທາງໃດເດ້ບາດນີ້? ທາງເປື້ອນແທ້ນີ້ເນາະ. ໄປ ໄປ ພາລົ້ມລົງແອັບລົງນີ້ພໍແຮງເດ້ນີ້. ຮຶບ ຮຶບ ໂອ້ໂທ້ ອໍ ຮຶບ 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 ນີ້ແຫຼະ ພີ່ນ້ອງເອີຍເນາະ ສວນໝາກຕ້ອງ. ແຕ່ວ່າໂຕນີ້ບໍ່ໄດ້ແມ່ນຂອງອັນເພິ່ນເດ້ ພີ່ນ້ອງເນາະ. ໂຕນີ້ນີ້ບໍ່ແມ່ນ. ຮຶບ ຮຶບ ໂອ້ ໂທ້ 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 ນີ້ເປັນບ້ານຫຼັກ 26 ຈຸດເດັ່ນເພິ່ນກໍຄືສວນໝາກຕ້ອງ. ເດ້ ມາຮອດແລ້ວນີ້ເນາະ. ອຶບ ໂທ້ ສະບາຍດີ ສະບາຍດີ. ຍຸງຫຼາຍ. ຫຼາຍແຮງບໍ່? ຍຸງຫຼາຍ. ຂ້ອຍບອກແລ້ວ ຂ້ອຍມາເອົາໝາກຕ້ອງຕະກີ້ ຮະ ກະເຕັກ ກະໄຟຫຍັງ ດັງໄຟບໍ່? ໂອ້ ເຮົານຸ່ງເສື້ອອັນແຂນສັ້ນມາ. ກະດຽວຊິຈູດສວນໝາກຕ້ອງເຫາະ. ມີບໍ່ ມີບໍ່ ມີບໍ່? ກາງວ່າ ຈູດສວນໝາກຕ້ອງ. ຫົວກະເພເບິດແລ້ວ. ໂອເຄ ໄປ ພີ່ນ້ອງເອີຍເນາະ ດຽວພາມາເລາະເບິ່ງສວນ ໃສ່ຖ້າກັນດີກວ່ານີ້. ມາໃສ່ມີສະປອກສະເປກັນ ສີດໃຫ້ກັນແດ່ ເບິ່ງແດ່ນີ້. ຕາຍແລ້ວພີ່ນ້ອງເນາະ. ຍັງມານະ. ໄຖ ມາ. ຄິວແຮງເດ້ ໄປ ຂຶ້ນໄປເດີ ລະວັງເປັນໄຂ້ເລືອດອອກເດີ ຖ້າກັນສີດເດີ. ສີດໃສ່ປາກໄດ້ບໍ່? ໂອ້ ຢ່າໄດ້ ຕາຍລະ. ເອົາ ສະບາຍດີ ສະບາຍດີ FC ເພິ່ນອີກເທື່ອໜຶ່ງ. ຜູ້ດຽວມື້ນີ້ຊິພາກັນມາເບິ່ງສວນພີ່ນ້ອງເນາະ ເບິ່ງສວນໝາກຕ້ອງ ຂອງໃຜເກາະ? ຂອງແມ່ເຖົ້າ ຂອງແມ່ເຖົ້າເນາະ. ອັນນີ້ມາດາມ ອງແມ່ເຖົ້າ ຄືວ່າຂອງອັນມູນຊະ ເວົ້າງ່າຍໆກະເນາະ. ແມ່ນໆ ມູນພໍ່ເຖົ້າແມ່ເຖົ້ານີ້ແຫຼະ ແຕ່ກີ້ນ້ອງພອນໄຊມາຂຶ້ນເອົາໝາກຕ້ອງນີ້ແຫຼະພີ່ນ້ອງ ແຕ່ວ່າດຽວນີ້ມັນເບິດແລ້ວເນາະ. ເບິດຍາມແລ້ວ. ເບິດຍາມມາແລ້ວ ບໍ່ໄດ້ມາແຕ່ດົນແລ້ວ ນ້ອງພອນໄຊກະ ໂອ້ຍ ມາລ່າສຸດກັບນ້ອງເບວແຕ່ດົນເຕີບເນາະ ເປັນປີແລ້ວບໍ່ ເພາະວ່າປີນີ້ມາດາມໂບເພິ່ນມາເອົາ ລ່າສຸດເພິ່ນມາເອົາກະພໍເນາະ ເອົາໝາກຕ້ອງພີ່ນ້ອງເອີຍ ເພາະນ້ອງພອນໄຊບໍ່ໄດ້ມີເວລາເດ້ ເຮົາໄປແຕ່ວຽກແຕ່ງານ ຈົນບໍ່ມີເວລາແບບຊິມາຂຶ້ນໝາກຕ້ອງຂາຍຄືປີກາຍນີ້. ຢູ່ເສດສ້າງ. ແມ່ນ ໄປຊະ ດຽວຈັ່ງໄດ້ໄປເລາະເບິ່ງໄປ ແຕ່ໄສຮອດໄສແດ່ ສວນນີ້ເປັນແນວໃດ ເພາະນ້ອງພອນໄຊກໍຍັງບໍ່ໄດ້ຮູ້ໃດ໋ ທັງແມ່ທັງຫຍັງເພິ່ນກະອອກມາເບິດພີ່ນ້ອງມື້ນີ້ເນາະ ເພາະແມ່ນ້ອງເບວກະ ແມ່ກັບນ້າສາວກະພັກວຽກພຸ້ນນະມື້ນີ້ ເພິ່ນເລີຍວ່ານັດກັນວ່າຊິພາກັນມາຫຼົກຫຍ້າເບິ່ງຮົ້ວເບິ່ງສວນເພິ່ນວ່າ. ເອົາແມ່ ເອົາແມ່ ແຕ່ກີ້ ເຫັນບໍ່ ອັນແມ່ເຖົ້າເຮັດນະ ໂອ້ຍ ເຈົ້ານີ້ເນາະ ຄິງເສັ້ນໃຫ້ນ້ອງ ບໍ່ແລ້ວເນາະ ຫຼັບຕາເດີ. ເຈົ້ານີ້ເຮັດນີ້ເວີຍ ຂ້ອຍໃຊ້ແມ່ເຖົ້າໄດ້ຂ້ອຍ ເອົາວ່າແມ່ລູກເຂີຍແບບນີ້ກະ ໂອ້ຍ ຢອກໆ ເນາະ. ບໍ່ເອົາເລີຍ ບໍ່ເອົາເລີຍເຮົານີ້ ບໍ່ ອັນຢາກຮູ້ວ່າແຕ່ໃສຮອດໃສນີ້ແມ່ ຫົວນີ້ ຢາກຂາຍບໍ່ເອີຍ ຢາກຊວນລາວຂາຍ ຢ່າເພິ່ງເວົ້າກວ່ານີ້ ສຸດກ່ອນເຮົາທາງຫັ້ນແຫຼະລູກ. ແມ່ ເຈົ້າຢ່າບອກເວີຍ ຈັກໜ້ອຍຊວນຂາຍນະ ແມ່ເອົາເງິນມາແຕ່ງລູກສາວເຈົ້າເອງ. ແຕ່ກີ້ນີ້ປູກອີ່ຫຍັງອັນນີ້ຊະ? ແມ່ປູກມັນເລີຍນີ້. ປູກມັນ. ແມ່ນ. ອີ່ຫຍັງນີ້? ປູກມັນ. ນ້ຳຫອມນີ້ ສະເປບໍ່? ມີຄວາມເປັນຫ່ວງ. ເພິ່ນບໍ່ຢູ່ແລ້ວກະບໍ່ໄດ້ປູກແລ້ວລູກເອີຍ ມີແຕ່ພາກັນມາຖາກມາທາງ ຫຼົກຫຍ້າຫຼົກ ມີຫຍັງໃບເຕີຍ. ໂດຍ. ຕົກແລ້ງ ນາງກະແຫ້ງແລ້ວກະຈູດໄວ້ໃຫ້ມັນແປນລູກເອີຍ. ໂອເຄ ພໍບໍ່ໃຫ້ມັນຫົກມັນເຫື່ອ. ໝາກຕ້ອງຊຸເຈົ້ານີ້ຈັກຕົ້ນນີ້? ນີ້ພໍເຫັນດອກ ສີ່ຫ້າຕົ້ນສ່ຳນີ້ແຫຼະ. ໂອ້ ແຕ່ເກົ່າ ມີແຕ່ສ່ຳນີ້ເລີຍ. ແມ່ນແລ້ວວ່າ ມັນເປັນປ່າໝາກມີ້ ເປັນຕົ້ນ ກໍເລີຍວ່າພາກັນຕັດ. ມາ ອ້າຍຢູ່ນຳໂບເດີ. ແມ່ນບໍ່? ແລ້ວກໍມາເຮັດ ເອົາມາພີ້ກໍໄດ້ມາ. ນີ້ຍາວຢູ່ພຸ້ນ. ໂອເຄ ໂອເຄ. ນີ້ ໂອ້ຍ ພາກັນອອກມາເບິ່ງດູ ຫາຫຼົກຫຍ້າຫຼົກຫຍັງ. ເບິ່ງຮົ້ວພ້ອມ ຮົ້ວມັນ ຮົ້ວກະ ໝຸ່ນເບິດແລ້ວຕິ. ເບິດແລ້ວ. ອັນເທົ່າໃດຄູນເທົ່າໃດດິນນີ້ ຮູ້ຢູ່ບໍ່? 40 ຄູນ 80 ລູກ. ໂອ້ ຍາວນະ 80 ແມັດ ກວ້າງນະ 40. ໂອເຄ ໂອເຄ. ພໍ່ບໍ່ຢູ່ແລ້ວກໍພາລູກພາເຕົ້ານັ້ນແຫຼະ ພາກັນມາຫຼົກຫຍ້າຫຼົກຍຸ ມື້ໃດວ່າງກໍໄດ້ ມື້ນີ້ແລ້ວກໍເລີຍອອກມາເບິ່ງ. ປູກມັນນີ້ມັນບໍ່ງາມບໍ່? ມັນກໍບໍ່ປານໃດລູກເອີຍ ມັນ. ເບິດນີ້ມັນບໍ່ໄດ້ຈັກລ້ານຊ້ຳນະ ມັນບໍ່ໄດ້ຊ້ຳ. ນີ້ລູກເຂີຍຜູ້ນີ້ກໍຊິຮູ້ດີ ເພິ່ນເຄີຍຮັບຊື້ມັນເນາະ. ເຮັດເບິດແລ້ວ. ເຮັດມາເບິດແລ້ວ ຜູ້ນີ້ກໍໄດ້ ຊິຮູ້ດີ. ລອງເບິ່ງ ບັດປູກກໍໂອ້ ບາງເທື່ອເວົ້າບໍ່ໄດ້ເດ້ ບາງເທື່ອອັນຢາກຊວນນ້ອງໂບມາປູກກໍມີ. ໄດ້ ປູກໂລດ ຄະແນນດຸແມ່ບໍ່ວ່າ ເຮັດໂລດນະ. ເທື່ອມັນບໍ່ມີແນວເຮັດ ກໍຍັງຢູ່ ຢູທູບກໍຊິລົ້ມພີ່ນ້ອງເອີຍ ບາງເທື່ອນັ້ນກໍຊວນກັນມາເຮັດສວນໝອກສວນມັນລະບາດ. ຕູບແຖວນີ້ແຫຼະຢູ່. ຍຸງຫຼາຍ. ຫຼາຍອີ່ຫຼີຍຸງ. ອັນຍຸງຫຼາຍແລ້ວແມ່ເຖົ້າ ຍັງມີອີກໂຕໜຶ່ງ ພໍ່ເຖົ້າປະໄວ້ໃຫ້ອີກ. ແມ່ນບໍ່? ຍັງຢູ່ ຍັງຢູ່. ໂອ້ຍ ຄັກເລີຍ. ຂາຍບໍ່ແມ່? ບໍ່ ເຮົາຢ້ານເຈົ້າລຳບາກຕິ. ເຮົາຢ້ານເຈົ້າລຳບາກ. ເຮົາບໍ່ຢາກໃຫ້ສູ່ເຈົ້າລຳບາກເນາະ. ແມ່ນແຫຼະ. ຂາຍຊະ. ຂາຍນະແມ່. ຂາຍໄປຊື້ອັນແນວແຊບໆກິນ. ບໍ່ແມ່ນຊື້ສີ່ຕີນຫວາ? ຂາຍໄປຊື້. ໂອ້ ຄັນມັນຈຸບມັນຄັກເລີຍຫາ. ຊຸເຈົ້າຈັ່ງຊິບໍ່ໄດ້ຕາກແດດຕາກຝົນກໍມັນນະ. ໄປໃສກໍສະບາຍເນາະ. ແມ່ນ. ຢ່າຊະ ລາວວ່າກູເອົາຊະດອກ. ເວົ້າຫຍອກ ເວົ້າຫຍອກພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄຊະເນາະ. ໃສ ຮອດໃສນີ້ ເລາະໄປທາງນັ້ນບໍ່? ໄປເບິ່ງທາງນັ້ນບໍ່? ທາງນີ້ອ້ອມມາເດ້ລູກ. ໄປໆ ເລາະໄປທາງພຸ້ນກ່ອນກໍໄດ້. ເຮົາເຫັນຕົ້ນໝາກມີ້ຕົ້ນໜຶ່ງນຳ. ໂອ້ ດິນ ມັນໜ້າສົນໃຈຢູ່ນະ ເອົາໄປຂາຍ. ແມ່ນບໍ່? ຄືຊິຕົ້ນລາຄາແພງຫັ້ນນະ. ໄປເບິ່ງທາງນັ້ນກໍໄດ້ ເລາະໄປທາງນັ້ນກ່ອນ. ໄປ. ຄືວ່າຕົ້ນໂຊຕົ້ນຫຍັງນີ້. ລອງໄປເລາະເບິ່ງທາງນັ້ນກ່ອນກໍໄດ້. ຄົນລວຍເຂົາເອົາໄປປູກ. ນ້ຳຄິງ ລະວັງເດີ. ຈັງຫວະ ເຮົາເຫັນຢູ່ນະ. ດິນເຈົ້າບໍ່ຢູ່ນອກອະ? ບໍ່ແມ່ນລູກ. ເອົາມາໃສ່ສົ້ງຂາສັ້ນຊ້ຳ. ໂອ້ ບໍ່ແມ່ນບໍ່? ແຕ່ວ່າມັນເປັນຫົນທາງເບິດໄດ໋ແຖວນີ້ຫັ້ນ ແຕ່ວ່າເຂົາບໍ່ໄດ້ດຸດຊື່ໆລູກ. ບາງຄົນເຂົາກໍຢູ່ວຽງ ເຈົ້າຂອງດິນ. ແຕ່ກີ້ຕົວນີ້ເປັນຂອງເຮົາລູກ. ແລ້ວມັນຫຍັບດິນເລີຍ ແມັດເລີຍ ກໍເລີຍເອົາມາໄດ້ຕົວນີ້. ໂດຍ ໃຊ້ອອກທາງໃດໄດ້ພຸ້ນລະວະ? ອອກທາງນີ້ ອອກທາງພີ້. ມາ ມາໄວ ມາໄວ. ມາພີ້ ນ້ຳຄິງ ມາພີ້. ມາ ມາ ມາຫາເພິ່ນກ່ອນ. ໄປ ໄປ. ເນາະ. ເຮົາສີດນີ້ຍຸງກໍບໍ່ມາໃກ້ປານໃດເນາະ. ມັນກໍຊິໄປກັນ. ບໍ່ໄດ້ຢູ່ແຕ່ຍຸງ ບັດຄົນ ຄົນຄິວນຳ. ໄປ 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 ເລາະໄປທາງພຸ້ນແລ້ວໄປ. ເລາະເບິ່ງກ່ອນໄປ. ເອົາຊວນມາເບິ່ງສວນ ພັດບໍ່ມາເບິ່ງອັນນີ້ເນາະ. ໂອ້ ຊັ້ນວ່າໃຫ້ເພິ່ນຊວນມາເບິ່ງສວນ. ເພິ່ນບໍ່ຂາຍບໍ່ແມ່ນີ້? ຂາຍ. ຂາຍນະແມ່. ອັນນີ້ເຫັນສວນຂອງອັນເຂົາສ່ຽວຂອງເຂົາຢູ່ເຮືອນ. ງາມເດ້ສວນນີ້ເດ້. ງາມ ງາມ. ໄປພຸ້ນນຳຍັງນະ. ຄັບ ໄປ ເລາະມາທາງພີ້ກໍໄດ້. ໂດຍ. ມີເຫັດປວກບໍ່ສວນນີ້ແມ່? ຫາເບິ່ງນີ້ເດີ. ມີເຫັດປວກກໍມີໄດ໋. ມີບໍ່? ມັນພໍໄດ້ເທື່ອລະຄຸບໍ່ໄດ້ເມື່ອໃຫ້ແມ່. ໂອ້ ຕ້ອງໃຫ້ນ້ຳຄິງນຳໜ້າ ໃຫ້ນ້ຳຄິງນຳໜ້າ. ນ້ຳຄິງກັບແມ່ນຳໜ້າໄປ. ໄປ. ເປັນໄກ ເປັນໄກເຈົ້າ. ໄປ ໄປ ເອົາໄປລູກ. ເອົານ້ຳໂປດ ເອົາລູກເອີຍ. ເອົາຂຶ້ນເລາະເບິ່ງກ່ອນ ສວນນີ້. ອອງໃຜນີ້ ນ້ອງເຂີຍ ອອງລຸງນີ້. ໂອ້ຍ ຄັກໆໆໆ ສະບາຍອີ່ຫຼີນີ້. ຄັນໃຫ້ລຸງອອງແລ້ວບໍ່ໄດ້ເວີຍ. ເອົ້າ ເຮີ້ຍ ເຮີ້ຍ ລົດໃຜເຮີ້ຍ? ເຮີ້ຍ ໃຜນີ້ນະ? ແມ່ລົດມາປະໄວ້ນີ້ ຢ່າໄປໃກ້ເດ້ ເຂົາເຈົ້າວາງລະເບີດໄວ້ຈັກວ່ານີ້. ຂອງເຂົາເດ້ເນາະ. ມັນຄືມີກະຕິກ ຕ້ອງໃຊ້ມາເຫັດປວກແຖວນີ້ບໍ່ຈັກ. ເນາະ. ເອົ້າ ເຈົ້າມາທ່ຽວບໍ່? ມາກິນເຂົ້າປ່າບໍ່? ຈັ່ງວ່າ ບໍ່ ລົດໃຜແທ້ນີ້ ຄືເພິ່ນຄືມາຈອດໄວ້ ຈັ່ງວ່າແລ້ວ ຄືວ່າຍັງໃໝ່ໆຢູ່ເນາະ. ຂ້ອຍ ຕອນຂ້ອຍມາກໍບໍ່ເຫັນເດ້ ຂ້ອຍມາກ່ອນກໍ ເອົາໄປແລ້ວຈັ່ງໃດ ເຂົາວ່າຊິແມ່ນເອົາຂອງເຂົາ. ໄປບໍ່? ໄປ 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 ເບິ່ງກ່ອນຕິ ເບິ່ງກ່ອນຊິເປັນຫຍັງ. ເບິ່ງນີ້ແຫຼະເນາະ. ບໍ່ ເຮົາມີຄລິບຢູ່ເດ້ນີ້ ເຮົາມີຄລິບຢູ່. ເຮົາມີຄລິບ ເຮົາມີຫຼັກຖານ. ມີຫຼັກຖານເນາະ ບໍ່ເປັນຫຍັງດອກ. ບໍ່ຢ້ານແບບວ່າ ໂດ ມີຄົນບໍ່? ຄົນ ລອງເອີ້ນດູ ນ້ອງເຂີຍ. ໄອ້ເຫງົາ ເຫງົາ. ມີຄົນຢູ່ນີ້ບໍ່ນໍ? ມີຢູ່. ຮະ? ຂອງຂ້ອຍນີ້ແຫຼະ ເພິ່ນວ່າລະ. ລົດໃຜ? ຄືເຈົ້າວ່າຫາກະຊື້ບໍ່ຈັກອັນນີ້ບໍ່? ເຂົາເບິ່ງໄດ້ບໍ່? ເອີ ເຮົາມີຄລິບຢູ່ເດ້ ເຮົາມີຄລິບ ເນາະ. ໃຫຍ່ເລີຍ. ບໍ່ ເຈົ້າຂອງສວນຊະ ເອົາໄປເບິ່ງດູ ພັດນ້ຳນຳ ຈັກໜ້ອຍເຮົາກະ ບໍ່ເອົາເດ້ ເຮີ້ຍ ບໍ່ໄດ້ເດ້. ແຕ່ກໍໄປກໍບໍ່ໄດ້ເດ້ ຂ້ອຍບໍ່ມີຂອງຂ້ອຍ. ບໍ່ ຢ່າງໜ້ອຍກະໃຫ້ແມ່ກັບລູກລາວມັນເປັນໂທດ. ເຈົ້າກະເນາະ ໂອ້ຍ ມີການຂະໂມຍເວີຍ ມີການຈ້ອງນຳມື້ນີ້ ມີຮອດຈ້ອງ. ລາວມານາ ລາວມາເຮັດແຖວນີ້ບໍ່ຈັກ. ບໍ່ ແຕ່ວ່າຈ້ອງນີ້ຢາກຄຸ້ນໆເວີຍ. ຄຸ້ນບໍ່? ຈ້ອງນີ້ຄືຢາກຄຸ້ນໆ. ເປີດເບິ່ງດູ ໃຜເຄີຍໃຊ້ລະຈ້ອງນີ້? ໃຜເຄີຍໃຊ້? ໂອ້ ຄືກັນໄດ໋. ບໍ່ແມ່ນຈ້ອງຂ້ອຍບໍ່? ອັນນີ້ບໍ່ເນາະ. ລາຍສ່ຳໃດນະ? ອໍ ໂທ້ ນ້ອງເອີຍ ເບິ່ງເດີ. ກິນເດີ. ມີບໍ່ແມ່? ເອົາພີ້ ເອົາພີ້. ເຮີ້ຍ ແມ່ເຖົ້າເອີຍ ມາພີ້ ມາພີ້. ມາເບິ່ງແມ່ ໄປໂທດເດີ. ມາເບິ່ງດູລົດໃຜແດ່ນີ້ຮະ. ຈັກໜ້ອຍເຮົາອັນ ປະໃຫ້ນ້ອງສາວເປັນໂທດຜູ້ດຽວໄດ໋. ເຮັດໄດ້ຊັ້ນ ບໍ່ແມ່ນຂອງແມ່ ແມ່ກໍບໍ່ກ້າເນາະ ແມ່ກໍຢ້ານເດ້ເນາະ. ຄັນວ່າເປັນໂທດ ເປັນໂທດ ແມ່ນ້ຳຄິງ. ໂອ້ຍ ຍຸງ ຕົບແຮງໆ. ໂອ້ຍ ຍຸງ ພີ່ນ້ອງເອີຍ ຕີງເອົາເດີ ຕີງເອົາເດີ. ນີ້ຊັ້ນລູກ. ຈັ່ງວ່າ ຈັ່ງວ່າ ເບິ່ງນຳກັນໄດ໋ ຊັ້ນບໍ່ຮູ້ຈັກໄດ໋. ເບິ່ງເປັນຫູເປັນຕາ ເປັນຫຼັກຖານ. ບໍ່ ມີຄລິບຖ່າຍຢູ່ ມີຄລິບຖ່າຍໄວ້ຢູ່. ວ່າລົດຄັນໃໝ່. ລອງເອີ້ນເບິ່ງດູຊະ. ເນາະ. ຈັກກະຕອກກະຕິກເນາະ. ອອກມາແຕ່ໃໝ່. ບໍ່ ຢ້ານໄປຫາເຫັດນະ ເບິ່ງນີ້ນະ ອອກມາເດ້ ໄປຫາເຫັດ. ລົດໃຜນໍ? ໂອ້ ລັອກຄໍອີກເດ້. ລັອກຄໍ. ລັອກຄໍອີກ. ເຂົາກໍລັອກໄວ້ແລ້ວເນາະ ເຂົາກໍຢ້ານຄົນເອົາເວົ້າ. ເບິ່ງດູ ບໍ່ຍາວເຮັດໄດ້. ສຽນ ສຽນ. ບໍ່ແມ່ນດອກເຈົ້ານະ ໂອ້ຍ. ໄປ ເອົາ ຫາທີ່ຂີ່ ຫາທີ່ຊື້ ຫາກໍຊື້ນີ້ ໃຫ້ກະແຕ້ມ. ໃໝ່ຢູ່ໄດ໋ນີ້ເນາະ. ຍັງຮ້ອນຢູ່ເດ້ເຮີ້ຍ. ບໍ່ ມັນຄືຊິໃໝ່ໆຢູ່ນະ ມີຮອດກະຕິກ. ແມ່ນແຫຼະ ມີຮອດກະຕິກ ມີຮອດນີ້. ກ້າເນາະ. ທາງກ້າແທ້. ຄັນແມ່ນຂ້ອຍຈະບໍ່ ນ້ຳຄິງ ຢາກໄດ້ບໍ່? ບໍ່. ແມ່ນວ່າຂອງເພິ່ນ ເພິ່ນບໍ່ເອົາໄດ໋. ໃຜໃຫ້ກໍ ຢ່າ. ຖ້າເປັນຂອງເຈົ້າແລ້ວເອົາບໍ່? ຖ້າເປັນຂອງເຈົ້າເອົາບໍ່? ເອົາ. ເອົາ. ເຮົາບໍ່ເອົາ. ໂອ້ ຮູ້ຈັກຄວາມເດ້. ຢາກໄດ້ຢູ່ບໍ່? ຈັກ ຢາກໄດ້ຢູ່ບໍ່? ຢາກໄດ້. ນ້ອງຫຼ້າຢາກໄດ້ຫຍັງ? ນ້ອງຫຼ້າຢາກໄດ້ຫຍັງ? ຢາກໄດ້ລົດໃຫຍ່. ເອີ ບໍ່ຢາກໄດ້ລົດຈັກ. ຕັດບັກຊິດເລີຍ. ເອີຍ. ເອົາລົດໃຜເຄີຍເວົ້າກັບແກ? ຄືບໍ່ແມ່ນລົດເຮົາໄປຊື້ມື້ເຊົ້ານີ້ບໍ່? ຮະ? ລົດບໍ່ຍາວຊະ. ເຮົາບໍ່ໄດ້ຂີ່ລົດມາເລີຍເນາະ. ບໍ່ ເອີ ເຈົ້າບໍ່ໄດ້ຂີ່ລົດມາບໍ່? ເຮົາຂີ່ລົດນ້ອງວີມາມື້ນີ້. ເອີ ລອງເບິ່ງດູ ນ້ອງວີຂີ່ລົດເຮົາມາຈັກບໍ່? ຈັ່ງຫວະ ມີເອກະສານອີ່ຫຍັງບໍ່ມີ? ຈັ່ງຫວະ ມີກະແຈບໍ່ແຫຼະ? ເບິ່ງດູ ກະແຈ ກະແຈ ໃຜມີກະແຈໃນນີ້ ໃຜມີກະແຈ? ແບມືຂຶ້ນ ແບມືຂຶ້ນເບິດທຸກຄົນ. ເອົ້າ ເຮີ້ຍ ເຮີ້ຍ ເຈົ້າກໍເອົາມາແຕ່ໃສລູກ? ນີ້ ອັນ ບ່າວວີ ບ່າວວີເນາະ ເອົາບອກວ່າເຊື່ອງໄວ້ ເຊື່ອງໄວ້. ໂອ້ຍ ເອົາ ສຽບເບິ່ງດູ ສຽບເບິ່ງດູ ເອົາ. ເອີ ມັນຖືກຢູ່ບໍ່ເດ ມັນແມ່ນຢູ່ບໍ່ກະແຈລົດ? ສຽບໃສ່ເບິ່ງດູ ສຽບໃສ່ເບິ່ງຮູມັນເບິ່ງດູ. ຊື່ນີ້ແລ້ວກໍເນາະ. ໂອ້ ຫາຍໄປໄຫນເດັກນ້ອຍແລ້ວ. ລອງເບິ່ງ ລອງເບິ່ງ. ເດັກນ້ອຍບໍ່ໄດ້ເພິ່ນວ່າ. ລອງເບິ່ງ. ດີລະ ດີລະ. ເອີ ເດີ ຈັບ ບ່າວວີພາເຮັດເບິ່ງດູ ມັນເປັນຈັ່ງໃດ? ເປັນໂທດເປັນໜີ້ເດີວີເດີ. ລົດໄອ້ບີບໍ່? ແຕ່ວ່າ ມັນຫັກກໍລະວັງເດີ. ເຮີ້ຍ ເບິ່ງເດີ ລອງບີບເບິ່ງດູ ລອງບີບເບິ່ງດູ ມັນຕິດບໍ່? ນີ້ບີບຕົວນີ້ ຕັດເບິ່ງ ບີບເບິ່ງດູ ລູກເປັນປະ. ເອົ້າ ເຮີ້ຍ ເຮີ້ຍ ໂອ້ ໂອ້ ຕົກໃຈບໍ່ລູກ? ເອີ ມາແຕ່ໃສ? ເອົ້າ ຄັນມັນມີກະແຈ ມັນຕ້ອງໄຂເບາະໄດ້ເດ້ນີ້. ໄດ້ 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 ລອງເບິ່ງ ລອງເບິ່ງ ລອງເບິ່ງ. ໄຂເບິ່ງດູ ລອງໄຂເບິ່ງດູ ມີຫຍັງແດ່? ເອົ້າ ເອກະສານບໍ່ມີເລີຍ. ບໍ່ມີເອກະສານ. ເອົາເຂົ້າລົດ. ເອີ ສົງໄສເພິ່ນເອົາໄວ້ຢູ່ເຮືອນ. ຫາກອອກໃໝ່ເລີຍບໍ່ອ້າຍ? ອອກໃໝ່ເລີຍ. ໂອ້ ຮອນດ້າຈັບເຈືອເນາະ. ຮອນດ້າ ລົດໄທ ລົດໄທ ລົດໄທ. ໃຊ້ຊື່ຫຍັງ? ຍັງກິນລູກ. ຊື່ຫຍັງນະ? ບ່າວຍາວ. ໃຈນຳເດີບ່າວຍາວ. ໂອ້ ເອົາຖົງໃຫ້ມາດູນາງ. ເອົາ ສະເຫຼີຍຊະພີ່ນ້ອງເອີຍເນາະ. ສະເຫຼີຍຫຍັງ? ລົດຄັນນີ້ກໍເປັນລົດນ້ອງພອນໄຊເອງໄປຊື້ມາ ແລະໃຫ້ທາງນ້ອງສາວກັບນ້ອງເຂີຍອັນຂີ່ມາສວນພີ່ນ້ອງເນາະ. ດຽວກ່ອນນະ ວ່າສະເຫຼີຍໄດ້ເວີຍ. ໃຫ້ນ້ອງສາວກັບນ້ອງເຂີຍຂີ່ມາສວນພີ່ນ້ອງເອີຍ. ເອົາເລີຍ ຂີ່ມາ ນີ້ແຫຼະ ເປັນລົດນ້ອງພອນໄຊເອງ. ເບິ່ງຊື່ກ່ອນນະ. ເບິ່ງຊື່ກ່ອນ ເບິ່ງຊື່ກ່ອນນະ. ເອົາເບິ່ງກໍເບິ່ງເອົາ. ໃຫ້ນຳຄິງງານ ໃຫ້ນຳຄິງງານ. ເອີ ໃຫ້ນຳຄິງງານເບິ່ງດູ. ເດັກນ້ອຍໂທເປັນບໍ່? ເດັກນ້ອຍໂທ ເຈົ້າອ່ານຕົວ ເຈົ້າອ່ານພາສາລາວເປັນບໍ່? ລອງເບິ່ງ ລອງເບິ່ງ. ເດັກນ້ອຍໂທ ອ່ານໄດ້ບໍ່? ເອົາໄມມາ ໄມມາ. ທຳໄມເດັກນ້ອຍໂທບໍ່ເປັນໄດ້ເພິ່ນວ່າ. ອ່ານເປັນຢູ່ບໍ່ດີເນາະ. ໄປຫາກັນຢູ່ ປ.1 ເນາະ. ນີ້ ພີ່ ທ້າວຫຍັງ? ເອີ ທ້າວ ທ້າວພັດໄຊ ທ້າວພັດໄຊ. ໂອ້ຍ ຢ່າເລີຍ ເມືອ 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 ເມືອ. ເພື່ອ ເອົ້າ ກໍບອກຢູ່ວ່າລົດຂ້ອຍ ນີ້ຈະເຮັດຫຍັງກັນ? ເພື່ອຫຍັງນີ້? ເອົ້າ ຍຸງຫຼາຍເລີຍປ້າ. ເອົ້າ ກໍມາເບິ່ງສວນ. ເອີ ອົດເອົານະ ຍຸງກັນ. ກໍມາເບິ່ງສວນ ເຮັດແນວໃດຊະ? ຍຸງເດ້ລູກ. ເພື່ອຫຍັງເຮີ້ຍ? ເພື່ອຫຍັງ? ເອົ້າ ບໍ່ໄດ້ຢາກເບິ່ງເພິ່ນນະສວນ. ບໍ່ໄດ້ເບິ່ງແລ້ວບໍ່ສວນ? ມີແຕ່ໃບ ຮູ້ວ່າເປັນຂອງໃຜນະ. ຕ້ອງມົດກິນ ເອີຍ ມົດກິນ ມົດກະເລັນກິນຈົນເບິດແຫຼະ. ໝາກໍເບິດແຫຼະເນາະ. ໝາກຕ້ອງກໍໝາກ ອັນໝາກຕ້ອງອັນເປັນກໍ ເອົາໄວ້ກ່ອນ ກະແຈເຮົາບາດນີ້ເນາະ. ລົດເຮົາເດ້ນີ້ ຊື່ກໍຊື່ເຮົານະ ພັດໄຊຄັກນີ້ ພັດໄຊສົມຫວັງ. ນີ້ລາວບໍ່ໃສ່ນ້ອງວິວ. ຢາກໄດ້ບໍ່ແມ່? ຢາກໄດ້ບໍ່ນີ້? ໄດ້ແລ້ວ. ຢາກໄດ້ບໍ່? ຂ້ອຍຢາກໄດ້ກັນ. ຄວາມຝັນເລີຍແມ່ນບໍ່? ຢາກໄດ້ບໍ່? ຢາກໄດ້ແທ້ ນະ. ໄດ້ແລ້ວຊິໄປເຮັດຫຍັງ? ຖ້າໄດ້ ຮະ? ຂີ່ໄປການ ຂີ່ໄປການ. ເວົ້າຄືຊິໄຫ້ແທ້ ເວົ້າຄືຊິໄຫ້ ເລີ່ມອອກມາແທ້. ເປັນແນວ ຄັນຄະແນນວ່າໄດ້ນີ້ ຊິເອົາໄວ້ຂີ່ໄປການ ໄປສົ່ງລູກ. ແມ່ນ. ເປັນຄວາມຝັນເຈົ້າເລີຍບໍ່? ເອີ ເບິ່ງ ເປັນຄວາມຝັນເຈົ້າ. ແມ່ນ. ເພາະມື້ນັ້ນນ້ອງພັດໄຊຖາມເພິ່ນ ເພິ່ນວ່າຢາກໄດ້ລົດຈັກເນາະ ພີ່ນ້ອງເອີຍເນາະ. ຄັນ ຄະແນນເຮົາມອບໃຫ້ ເອົາບໍ່? ໂອ້ ກໍເອົາເນາະ ດີໃຈເດ້. ຮະ? ຈັກແມ່ນ ໃຫ້ກ່ອນ. ໂອ້ ບໍ່ແມ່ນຂອງເພິ່ນ ເຂົາກໍດີໃຈນຳເພິ່ນຫັ້ນແຫຼະ. ຈັ່ງໃດ ຫຼັບຕາ ຫຼັບຕາ ເອີ ຫຼັບຕາ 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 ນ້ຳຄິງ ຫຼັບຕາ. ອະທິຖານກ່ອນ ອະທິຖານບໍ່? ເອີ ອະທິຖານກ່ອນ ບໍ່ຫຼັບກໍໄດ້ດິ ເອີ ຫຼັບ ເອີ ອະທິຖານເບິ່ງດູ. ນີ້ ເອີ ຈ້ະ ເອີ ກະແຈຢູ່ນຳໃຜເປັນຂອງຜູ້ນັ້ນ. ໂອເຄ ກະແຈຢູ່ນຳໃຜຂອງຜູ້ນັ້ນ. ໜຶ່ງ ສອງ ສາມ ສາມ ເອົາມືຂຶ້ນ. ເອີ ສະຫຼຸບແລ້ວບໍ່ ເປັນຈັ່ງໃດ ຂອງລາວບໍ່? ເປັນຂອງ ແມ່ນ້ອງນ້ຳຄິງ ພີ່ນ້ອງເອີຍເນາະ. ເປັນຂອງແມ່ນ້ອງນ້ຳຄິງເດີພີ່ນ້ອງເດີ. ດີໃຈບໍ່? ດຽວໄປໂຮງຮຽນເນາະ. ກໍດີໃຈ. ຍຸງຫຼາຍເນາະ. ເອົາອອກໄປນອກບໍ່? ມັນແຈ້ງໄດ້ຢູ່ເນາະ. ເອົານີ້ກ່ອນ ເອົານີ້ກ່ອນ ບໍ່ເອົາ ດຽວມັນຊິໄຫຼຂຶ້ນມາເບິດ. ດີໃຈບໍ່? ດີໃຈເດ້ ບໍ່ຄິດບໍ່ຝັນວ່າຊິໄດ້ນະ. ລົດຄັນແລກໃນຊີວິດເລີຍແຫຼະນີ້ບໍ່? ແມ່ນ. ຍໍເອົາແມ່ໄວ້ ຍໍເອົາແມ່ໄວ້. ກອດນຳແມ່ ກອດນຳແມ່. ເອີຍ ເອີຍ ລູກເນາະ ດີໃຈ. ໂດຍ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າ ເອື້ອຍເດ້ ເອື້ອຍມາກອດເອົານ້ອງແດ່ເອື້ອຍເອີຍ. ເອື້ອຍໄປແລ້ວບາດນີ້ເນາະ. ໄປເລີຍ. ມາພີ້ກ່ອນ ດຽວຊິບອກ. ເອົາ ດີໃຈນຳເນາະ. ອັນນີ້ກໍເປັນ ເອົາ ພີ້ກໍໄດ້ ເປັນລົດຂອງເຈົ້າເດີ. ໂດຍ. ກໍຊື້ໃຫ້ ເຫັນມື້ນັ້ນວ່າບໍ່ມີລົດຂີ່ໄປການ ກໍເລີຍວ່າມີທາງແມ່ໃຈດີ ຜູ້ທີ່ເພິ່ນຝາກເງິນມາໃຫ້ເຈົ້າຫັ້ນແຫຼະ ຜູ້ດຽວກັນກໍຝາກເງິນມາໃຫ້ 4 ລ້ານ ໃນກ່ອນໜ້ານີ້. ໂດຍ ໂດຍ. ມື້ນີ້ເພິ່ນ ມື້ວານຊືນນີ້ເພິ່ນເຫັນຄລິບເຈົ້າຫັ້ນແຫຼະ ເຮົາຖາມເຈົ້າວ່າຢາກໄດ້ລົດ ເຈົ້າຢາກໄດ້ລົດ ເພິ່ນກໍເລີຍວ່າຖ້າໃຫ້ເຮົາໄປເບິ່ງລາຄາ ມື້ວານນີ້ໄປເບິ່ງ ໄປຖາມເບິ່ງລຸ້ນນັ້ນນີ້ຫັ້ນແຫຼະ. ທີແລກກໍວ່າເພິ່ນວ່າຊິຊື້ແບບຂອງເຮົາໃຫ້ ແຕ່ວ່າບາດນີ້ມັນລາຄາມັນແພງເກີນ ມັນສູງຫັ້ນນະ ເພິ່ນກໍເລີຍ ສ່ຳນີ້ກໍດີໃຈແລ້ວ. ສ່ຳນີ້ ອໍ ສ່ຳຊິໄປແລ້ວ. ໂດຍ. ແມ່ນ ສ່ຳນີ້ເຮົາກໍພູມໃຈແລ້ວ. ແຕ່ວ່າທີແລກກໍວ່າ ນ້ອງບັດໄຊກໍໄປເບິ່ງຫຼາຍລຸ້ນເນາະ ກັບລົດມາເລ ລົດມາເລນີ້ກໍວ່າມັນບໍ່ຢາກປານໃດພີ່ນ້ອງເນາະ. ຄົນນ້ອຍແຫຼະ. ທາງແມ່ເພິ່ນກໍເລີຍວ່າ ທາງແມ່ເພິ່ນກໍເລີຍວ່າ ຊັ້ນເອົາໂຕນີ້ຊະ ກໍບໍ່ ພໍເພິ່ນສູ້ໄຫວວ່າຊັ້ນຊະ ພີ່ນ້ອງເອີຍເນາະ. ລາຄາກໍ 52,000 ບາດ ຄືວ່າປະມານ 1,000 ກວ່າຫຼຽນ 1,500 ຫຼຽນ 600 ຫຼຽນນີ້ແຫຼະ ພີ່ນ້ອງເອີຍ. ຍຸງກໍໂຕໃຫຍ່. ຕົວຊ້າງ. ດີໃຈນຳເນາະ. ໂດຍ. ຊິວ່າຈັ່ງໃດ ກໍມີແຕ່ວ່າ ຄວາມຝັນນີ້. ໂດຍ. ຄວາມຝັນນ້ອຍໆເນາະ. ຖືວ່າຝັນເປັນຈິງເນາະ. ຖາມເມື່ອວານນີ້ເນາະເອີຍເນາະ. ໂດຍ. ຖາມເມື່ອວານນີ້ພີ່ນ້ອງ. ກໍບໍ່ໄດ້ເຄີຍຄິດແຕ່ວ່າຊິໄດ້ ບໍ່ເຄີຍໄດ້. ເຄີຍຄິດຢູ່ບໍ່? ວ່ານີ້ກໍຫຼາຍຄົນຢູ່ຖາມເນາະ ເຮົາກໍຖາມເນາະ. ດີໃຈນຳນ້ອງບໍ່? ດີໃຈແລ້ວເນາະ ເຫັນນ້ອງໄດ້ພໍໄດ້ໄປສົ່ງລູກໄປໂຮງຮຽນ. ໂດຍ. ລົດຄັນແລກຂອງລາວ ລົດຄັນແລກໃນຊີວິດເລີຍເນາະ. ໂດຍ. ຈົນຕອນນີ້ອາຍຸຈັກປີກໍ? 40 40. 40 ປີ ຍັງບໍ່ມີລົດຈັກເປັນຂອງຕົວເອງພີ່ນ້ອງເນາະ. ລ້ຽງລູກ. ຖືວ່າມື້ນີ້ກະມີແລ້ວເນາະ ໄປມາກະຊິສະດວກສະບາຍຂຶ້ນ. ເປັນມື້ທີ່ລາວດີໃຈທີ່ສຸດເລີຍແຫຼະເນາະ. ໂດຍ. ເອົາຊະ ມີແຕ່ວ່າເຮົາກໍຊິສົ່ງມອບເດີ ມອບເອກະສານກໍແມ່ນອັນໃບຊື້ຂາຍ ມີແຕ່ເຈົ້າກໍໄປປ່ຽນຊື່ເອົາເດີ. ໂດຍ ໂດຍ. ໂດຍ ປ່ຽນຊື່ ແມ່ນ ເອົາສຳມະໂນຄົວໄປ ບັດປະຈຳໂຕກໍໄດ້. ໂດຍ. ປ່ຽນເປັນຊື່ເຈົ້າເອງ. ເອົາ ກໍດີໃຈນຳເດີ ກໍເຮັດດີຕໍ່ໄປ ສູ້ໆ ສູ້ເອີຍ ສູ້ໆ. ດີໃຈບໍ່ນ້ອງຄິງ ໄດ້ລົດໄປໂຮງຮຽນແລ້ວລູກ? ຄະແນນວ່າຫາເງິນຊື້ເອງນີ້ ຄິດວ່າຊິໄດ້ບໍ່? ບໍ່ຄິດເນາະ ເພາະວ່າເງິນເດືອນມັນກໍພໍແຕ່ໄດ້ສະກິນສ່ຳນັ້ນຫັ້ນນະ. ບໍ່ຄິດວ່າຊິໄດ້ດອກ. ຄັນວ່າຫາເງິນຊື້ເອງນີ້ ຄືຊິບໍ່ໄດ້ດອກເນາະ. ແມ່ນ. ເພາະວ່າມັນເຄິ່ງແສນພຸ້ນແຫຼະພີ່ນ້ອງເອີຍ. ແມ່ນ. ສີ່ຫ້າໝື່ນບາດພີ່ນ້ອງເອີຍເນາະ. ໜັກຢູ່ ໜັກຢູ່. ຂະໜາດນ້ອງບັດໄຊກໍບໍ່ຕ້ອງເວົ້າດອກ ເຮົາກໍຄະແນນບໍ່ມີຄົນຊື້ໃຫ້ກໍບໍ່ໄດ້ຂີ່ຄືກັນພີ່ນ້ອງເອີຍ. ອາດຊິເປັນບຸນເຮົານີ້ແຫຼະ ທີ່ເຮົາເຮັດມາແຕ່ຊາດກ່ອນເນາະ. ໂດຍ. ອັນນີ້ກະແມ່ເພິ່ນເຫັນແລ້ວເພິ່ນກະຖືກຊະຕາວ່າຊັ້ນຊະ. ເພິ່ນວ່າທີແລກວ່າຊິເອົາລົດຈີນ ແຕ່ວ່າເພິ່ນກະຢ້ານມັນເພໄວ ເພິ່ນວ່າຈັດໂຕນີ້ໃຫ້ເລີຍ ເປັນລົດໄທພີ່ນ້ອງເອີຍ. ເອົາ ມີແຕ່ ນີ້ສີ ໂດຍ ມັກຢູ່ບໍ່ສີນະ? ມັກສີ ຖືກໃຈບໍ່? ຖືກໃຈເດ້ ມັກສີແດງຄືກັນ. ຮູ້ບໍ່ໃຜເລືອກໃຫ້? ເອົາ ລອງໃຫ້ເດົາ. ບໍ່ຮູ້ວ່າໃຜ. ກະເຈົ້າຄິດວ່າໃຜ? ເບວບໍ່? ຮະ? ເບວບໍ່? ບໍ່. ບ່າວຍາວບໍ່ຈັກ. ເອີ ບໍ່ເຮົາຈັກເນາະ. ແຕ່ກະບໍ່ແມ່ນລົດບ່າວຍາວເດີ. ສະເຫຼີຍປານນີ້ເລີຍ ຕອບຢ້ຳລາວເລີຍເອີຍ. ອີ່ຕົນລາວເດ້ເນາະ. ໂດຍ. ເປັນຫຍັງ ເຮົາພໍໄດ້ຂີ່ຢູ່. ໂດຍ ໂດຍ. ເປັນຂອງບ່າວຍາວ ເນາະ ໂອກາດໜ້າຂອງບ່າວຍາວ ບ່າວຍາວ ໂດຍ ຊິໄດ້ ຄັນງາມໆ ເອົາສີ່ຕີນພຸ້ນແຫຼະເນາະ. ແມ່ນ ດຽວຊິ ໄປນຳບັດນີ້. ໂດຍ ພໍໄດ້ຂີ່ຢູ່ ຍັງພໍໄດ້ຂີ່ຢູ່ລົດນະ. ໂດຍ ກໍນັ້ນແຫຼະ ຂອບໃຈນຳຫຼາຍໆເດີ. ໃຈແຮງ ດີໃຈ ດີໃຈນະນ້ອງຄິງ. ອອກແຕ່ນີ້ກ່ອນບໍ່ບາດນີ້? ໄປບໍ່ແຈ້ງບໍ່? ອອກບໍ່? ອອກໄປທາງພຸ້ນບໍ່? ໄປທາງ ໄປທາງພຸ້ນເລີຍ ໄປທາງກໍໄດ້ເນາະ. ດຽວມັນອັນນັ້ນແຮງໜຶ່ງ ມາ ຕາຍແລ້ວເນາະ. ໄປ ໄປ ມາ ດຽວເອົາຂີ້ອອກໄປໃຫ້ມາ. ໄປ ພີ່ນ້ອງເນາະ ຢ່າອອກໄປນອກພຸ້ນຊະ ເພາະວ່າຍຸງຫຼາຍແຮງ ພີ່ນ້ອງເອີຍເນາະ. ໄປ ໄປ ອ່ະ ດຽວອອກໄປນອກພຸ້ນແຫຼະ ພີ່ນ້ອງເອີຍ. ໄປລູກປະ. ເນາະ ດຽວອອກໄປນອກກ່ອນຊັ້ນເນາະ ເຈີກັນຢູ່ນອກເທື່ອໜຶ່ງ ພຸ້ນແຫຼະ ນອກທາງ ຂີ່ໄປນອກທາງພຸ້ນແຫຼະ ໄປຊ້ອນໄປເລີຍກໍໄດ້ ຊ້ອນໄປເລີຍ. ຊ້ອນລາວບໍ່? ນາຍ ຄິງລູກ ໄປ ນາຍ ຄິງໄປ ໃສ່ລົດໄປ ນີ້ໃສ່ລົດ ໄປ. ໄມ້ຕົວນີ້ເດີ ລູກ ໄມ້ມີຢູ່ນຳ. ອ່ະ ນ້ອງເບວຂີ່ນຳຂ້ອຍພີ້ ໄປ ນາ ໃຫ້ລູກໄປສົ່ງລູກໄປໂຮງຮຽນ. ຂຶ້ນ ໂອ້ແມ່ ຕອນວ່າມີໃຫ້ເຮົາເຊື່ອງໄວ້ ເຊື່ອງໄວ້. ໄປ ໄປ. ໄປທາງນີ້ ໃສ່ ໃສ່ເດ້ ອອກບິດແຕ່ປ່າກ່ອນ ບໍ່ໄຫວ. ຈອດຮຽງກັນກ່ອນ. ໂອ້ຍ ສີແດງແທງໃຈ ພີ່ນ້ອງເອີຍ ຖືກຫຼືແພງ ແດງໄວ້ກ່ອນ. ໂອເຄ ໄປ ມາ ມາຢືນພີ້ກໍໄດ້. ໂອເຄ ຍັບໄປ ເອົາ ພີ່ນ້ອງເນາະ ຖືວ່າເຊີໄພຣສ໌ກໍວ່າແມ່ນເນາະ ສະເຫຼີຍ ສະເຫຼີຍໄດ້ເດີ ພີ່ນ້ອງເດີ ກໍເປັນຂອງນ້າສາວ ນ້ອງເບວ ນ້ອງໂບ ພີ່ນ້ອງເອີຍເນາະ ຄືວ່າຂະໜົມໄທເອີ້ນກໍເອີ້ນນ້າສາວຄືກັນບໍ່? ເອີ້ນແມ່ເຖົ້ານ້ອຍກໍໄດ້ ເອີ້ນແມ່ເຖົ້ານ້ອຍຊະເນາະ. ໂອ້ຍ ລືມພີ່ນ້ອງເນາະ ລືມວ່າ ໄດ້ກັບຄ່າດອງນ້ອງເບວ ລືມເວົ້າກ່ອນກີ້ນີ້ພີ່ນ້ອງເອີຍເນາະ ຢອກໆ ພີ່ນ້ອງເອີຍ. ບໍ່ທັນແລ້ວ ລືມຄິດໄວ້ແຕ່ພຸ້ນແຫຼະ ບໍ່ທັນແລ້ວ ເບິດໂຄຕ້າແລ້ວ. ລືມຖາມແມ່ເຖົ້າ ເພິ່ນຮູ້ແລ້ວພີ່ນ້ອງເອີຍ. ເອົ້າ ມີແຕ່ວ່າຊິຂີ່ເປັນຢູ່ບໍ່? ເປັນ. ໂອເຄ ໂອເຄ ແລ້ວລົດຄັນນີ້ກໍເປັນຂອງຊຸມເຈົ້າເດີ. ໂດຍ. ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ທາງຕ່າງປະເທດ ເພິ່ນບໍ່ປະສົງອອກນາມເດີ. ຂອບຄຸນ. ອັນນີ້ກໍແມ່ນ້ຳຄິງກໍຂໍຂອບໃຈນຳຫຼາຍໆເນາະ ທີ່ເມດຕາແມ່ນ້ຳຄິງເນາະ ທີ່ເອັນດູ ຕື່ນຕັນໃຈໄດ໋ນີ້ ທີ່ເມດຕາແມ່ນ້ຳຄິງ ແລ້ວກະທີ່ມອບລົດໃຫ້ແມ່ນ້ຳຄິງໄດ້ໃຫ້ຕໍ່ຍອດຕໍ່ຊີວິດແມ່ນ້ຳຄິງ ທີ່ໄດ້ໃຫ້ລູກໄປໂຮງຮຽນເນາະ. ໂດຍ. ກໍຂໍຂອບໃຈນຳຜູ້ໃຫຍ່ໃຈດີເນາະ ບໍ່ວ່າຝັ່ງໄທ ຫຼືວ່າຢູ່ຕ່າງປະເທດ ກໍຂໍໃຫ້ຢູ່ດີມີແຮງໝົດສູ່ສູ່ຄົນເນາະ ໄປທາງໃດກໍຂໍມີໃຫ້ຄົນຮັກຄົນຫອມເນາະ ຫຼືວ່າເຮັດທຸລະກິດຫຍັງກໍໃຫ້ຈະເລີນຮຸ່ງເຮືອງ ກ້າວໜ້າຕໍ່ໄປ ໝົດທຸກຄົນເລີຍເນາະ. ແມ່ນ້ຳຄິງຂອບໃຈນຳຫຼາຍ ໆ. ໂດຍ ໂອເຄ ກໍດີໃຈແຮງເນາະ. ໂດຍ. ຖືວ່າຂອງຂວັນຊິ້ນໃຫຍ່ໃນຊີວິດເລີຍພີ່ນ້ອງເອີຍ. ແມ່ນ. ຂອງຂວັນຊິ້ນໃຫຍ່ ຊິ້ນແລກ ລົດຄັນແລກເນາະ. ໂດຍ. ກໍຂໍໃຫ້ເປັນລົດຄ້ຳລົດຄູນເດີ. ໂດຍ. ພາຫາເງິນຫາຄຳມາໄດ້ຫຼາຍໆ ສາທຸ ແຕ່ມື້ນີ້ຕໍ່ໄປກໍໄດ້. ພິ່ນຊື້ໃຫ້ກໍມີແຕ່ວ່າຮັກສາເອົາ. ແມ່ນ. ໂດຍ ແສດງວ່າຫາເງິນຊື້ເອງກໍຄືເວົ້າແຫຼະພີ່ນ້ອງເອີຍ ບໍ່ງ່າຍ. ລົດຄັນໜຶ່ງ ເຮືອນຫຼັງໜຶ່ງນີ້ ມັນຕ້ອງໃຊ້ເວລາພີ່ນ້ອງເນາະ. ເພື່ອເຮົາຊິໄດ້ລົດຄັນນີ້ມາ ຄັນເຮົາຫາເງິນຊື້ເອງນີ້ກໍຕ້ອງໃຊ້ວ່າບໍ່ງ່າຍເລີຍພີ່ນ້ອງເນາະ ບໍ່ງ່າຍ. ແມ່ນ. ໄປ ມີແຕ່ວ່າທາງນ້ອງພັດໄຊເອງເນາະ ກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ທາງຕ່າງປະເທດ ທີ່ໄວ້ເນື້ອເຊື່ອໃຈທາງລູກເປັນສະພານບຸນໃຫ້ໃນຄັ້ງນີ້. ໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ລ່ຳໆລວຍໆກວ່າເກົ່າ. ແລະ ນ້ອງຊາຍກໍຂໍໃຫ້ເດີນທາງປອດໄພເດີແມ່ເດີ. ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ ແລະ ຄອບຄົວຮ້ອຍເທົ່າພັນເທົ່າເດີ. ສາທຸເດີ. ໂດຍ ດີໃຈນຳເດີເດີ. ໂດຍ. ໂອເຄເນາະ ໄປຊະເນາະ ມີແຕ່ວ່ານ້ອງພັດໄຊເອງກະຊິໄດ້ຂໍຈົບຄລິບຢູ່ນີ້ເລີຍເນາະ. ໂດຍ ດີໃຈແຮງ ຄັ້ງນີ້ກະຕື່ນແຕ່ 5 ໂມງເຊົ້າ ຄືນ້ອງພັດໄຊເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຢູ່ຫັ້ນກະພ້າວແດ່ພີ່ນ້ອງເອີຍ ອີກຢ່າງນ້ອງພັດໄຊກະພ້າວ ມັນເລີຍກົດດັນ ເວົ້າຫຍັງກໍບໍ່ຢາກຖືກພີ່ນ້ອງເນາະ. ຄິດໄວ້ມື້ຄືນນີ້ວ່າວາງແຜນໄວ້ຄັກແນ່ຫັ້ນ ລືມເບິດເລີຍ. ລືມເບິດເລີຍ. ແມ່ນ ເວລາມັນ ເນາະ ເພິ່ນວ່າຊິໄປໄທອີກ. ໂດຍ ຊິກົດດັນແດ່ ບັດນີ້ຍຸງອີກ ໝວກຍຸງຄົບ ຍຸງຄົບເນາະ ພ້າວພີ່ນ້ອງເອີຍ. ກໍເລີຍວ່າສະເລີຍຊະພີ່ນ້ອງເອີຍ. ເອົາ ມີແຕ່ວ່າແນວນັ້ນແຫຼະ ຈັ່ງໃດກໍຕ້ອງຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈນ້ອງພັດໄຊໂດຍຕະຫຼອດມາ. ໂດຍ ດຽວຈັ່ງວ່າກັນໃໝ່. ໄປແລ້ວ ສະບາຍດີ. ເອົາໃໝ່.